ເບິ່ງແມ່ໄດ້ອອກກຳລັງກາຍເດ້ ຄືວ່າມີເຫື່ອມີແຮງຂຶ້ນເນາະ ອາກາດກໍໄດ້ວ່າເປັນໃຈ. ໂຊພານ້ອງຄືເຫັນອີ່ຫຍັງບໍ່ ສະພາບບັນຍາກາດແບບນີ້? ໜາວໆເນາະ ລົມວອຍໆ ຈັ່ງຊີ້ ຄິດຮອດຕອນເຮົາພົບກັນໃໝ່ໆຫັ້ນເດ້ອ້າຍ. ເນາະ ລົມແນວນີ້ເລີຍເນາະ ລົມຊີ້ວອຍໆ ຈັ່ງຊີ້ເດ້. ຕອນນັ້ນມ່ວນຫຼາຍເນາະ ອາກາດກໍຄືວ່າເປັນໃຈ. ອ້າຍວົງ ເລີຍເນາະ ອ້າຍໄຊຍະວົງ ເບິ່ງແມ ພວກເຮົາກໍຄືວ່າມີເຮືອນໃຫຍ່ໂຕ ມີລົດມີລາງ ມີອາຊີບໝັ້ນຄົງ ແຕ່ມັນຄືວ່າຍັງມີບາງຢ່າງທີ່ວ່າມັນຍັງບໍ່ສົມບູນນະ ມັນຍັງເປັນແບບຂາດໆຢູ່ຫັ້ນນະ. ເຈົ້າຄິດວ່າແມ່ນຫຍັງ? ໂອ້ຍ ກໍເຮົາຍັງບໍ່ມີລູກນີ້ແຫຼະ. ຂ້ອຍກໍບໍ່ຢາກມີລູກຕອນເຖົ້າເດ້. ໄປເຮືອນໝູ່ເທື່ອໃດກໍເດັກນ້ອຍແຊວໆຢູ່ ກໍຮູ້ສຶກມີຄວາມສຸກນຳເຂົາ. ເອີ ຂ້ອຍກໍຢາກມີລູກໄດ໋ມື້ນີ້ນະ. ເຮົາຄືວ່າງຽບໆ. ເຈົ້າກໍຢາກມີຢູ່ຫວາ? ກໍຢາກໄດ້ແຫຼະເນາະ ມັນຖືພາບໍ່ເປັນກໍນ້ອງຫັ້ນແຫຼ້ວ ຖືພາເຮັດຈັ່ງໃດລະບາດນີ້? ເຈົ້າຢາກໄດ້ຜູ້ຍິງຫຼືຜູ້ຊາຍ? ໂອ້ຍ ຄັນເລືອກໄດ້ກໍຜູ້ຊາຍແຫຼະເນາະ. ຂ້ອຍຢາກໄດ້ຜູ້ຍິງ. ແມ່ນຫຍັງ ຊິເອົາຜູ້ຍິງເຮັດຫຍັງ? ເອົ້າ ເອີ ຜູ້ຍິງແຫຼະ ຜູ້ຍິງກ່ອນນະດີແລ້ວ. ຜູ້ຍິງນີ້ນະ ມັນຈະໄດ້ຊ່ວຍແມ່ ຊ່ວຍພໍ່ ຄົວຄົບຄົວກິນ ທຳຄວາມສະອາດເຮືອນຊານໄດ້. ອໍ ມັນຊິຊ່ອຍເຈົ້າໄດ້ຫຼາຍກວ່າວ່າຊັ້ນຊະ. ຊ່ວຍໄດ້ຫຼາຍກວ່າ. ຍອມໆ ຜູ້ຍິງກັບຜູ້ຍິງ. ຊັ້ນເຮົາມີລູກເນາະ ໄວໆເນາະ. ຄິດວ່າດີ ຄິດວ່າຊິດີເນາະ. ເອີ. ກິນນ້ຳແມ່ ກິນນ້ຳ. ເອົາມາ ມາ ຂອບໃຈ. ຄິດຮອດເດ້ ຄິດຮອດຫຼາຍ ຄິດຮອດຫຼາຍ. ເອີຍ ຕຶມ ຕຶມ ຕະ ຕຶມ ຕຶມ ປະໂທ້ ພິລຶກຫຼາຍ. ໄປໃສກໍບໍ່ກົມຂ້າມ ຄິດຮອດແຮງຫຼາຍ. ບໍ່ອົມ ບໍ່ອົມ. ອົມໂລດ ແທນຊັອກໂກແລັດ. ມີນາເອີຍ ມີນາເອີຍ ມີນາເອີຍ. ແຮງລູກ ໂດຍ ແມ່ໄປໃສລູກ ແມ່ໄປໃສ? ໂຊຟາໄປໃສ? ໂຊຟາ ໂຊຟາເອີຍ ໂຊຟາ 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 ນ້ອງຢູ່ໃສ? ໂຊຟາ. ໄປໂຮງຮຽນເຖາະລູກ ສວຍແລ້ວ. ບໍ່ ລູກບໍ່ຢາກໄປ. ໄປໂຮງຮຽນໄປ. ບໍ່ໄດ້ໄປ. ມື້ໜ້າຈັ່ງເບິ່ງລູກ ມື້ໜ້າເບິ່ງອີກກໍໄດ້. ມັນຊິສວຍແລ້ວນີ້ ມັນ 7 ໂມງປາຍແລ້ວ. ໄປ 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 ຄົນຮູ້ ຄົນຮູ້ ຄວາມຮູ້ ຄວາມຮູ້ ໄປ ໄປໂຮງຮຽນເຖາະລູກ. ດຽວພໍ່ພາໄປຊື້ຂະໜົມແຊບໆ. ດຽວນາ ດຽວພໍ່ພາໄປສວນສະໜຸກ. ເປັນຫຍັງລູກບໍ່ຢາກໄປ? ມັນສວຍແລ້ວ. ເປັນໃດລູກ ຄືເຫງົາໆ? ພໍ່ ແມ່ໄປໃສ? ຄືບໍ່ເຫັນແມ່? ເລື່ອງມັນຍາວນະລູກ ເອົາໄວ້ເທື່ອໜ້າພໍ່ຈັ່ງຊິເລົ່າສູ່ລູກຟັງເນາະ. ບໍ່ເປັນຫຍັງດອກນາ ລູກຢູ່ກັບພໍ່ກໍໄດ້. ພໍ່ຮັກເຈົ້າຫຼາຍ ພໍ່ຮັກເຈົ້າຜູ້ດຽວ. ແຕ່ວ່າລູກຕ້ອງຕັ້ງໃຈຮຽນເກັ່ງໆ ລູກຕ້ອງເຂັ້ມແຂງຢູ່ກັບພໍ່ ໂອເຄເນາະ? ມື້ໜ້າພໍ່ເລົ່າສູ່ຟັງເດີ. ເຮົາໄປໂຮງຮຽນກັນເນາະ ສວຍແລ້ວເນາະ. ອຸ້ຍ ມື້ໜ້າຈຶ່ງໄປຊື້ ແຕ່ວ່າມື້ນີ້ເຮົາໄປຫຼິ້ນກັນກ່ອນ. ໄປຫຼິ້ນໃສ? ເດ້ ຖາມພວກໝູ່ເດ້. ເອົາ ມື້ນີ້ຊິໄປໃສ? ຈອດຢູ່ຕ່ຳນີ້ນະ ໄປຊື້ກະເປົາ ກະເປົາມື້ນີ້. ເອົາ ມື້ໜ້າຈະໄປຊື້ກະເປົາກັນໄປ ຄ່ອຍເດີ. ໄອ້ເດັກເດ ຍັງບໍ່ເຫັນມາຢູ່. ໂອ້ ມີນາມາແລ້ວຫວາລູກ? ພໍ່ຊິສົນໃຈຫຍັງ? ເອົ້າ ລູກຄືໄປເດິກແທ້? ມາຄືມາເດິກ? ໄປງານວັນເກີດໝູ່ມາ ພໍ່ເຮັດວຽກໄປ. ພໍ່ມີອາຫານ ພໍ່ຕຽມອາຫານໄວ້. ບໍ່ເປັນຫຍັງ ບໍ່ເປັນຫຍັງ ກິນອີ່ມມາແລ້ວ. ໂອ້ຍ ສົນໃຈ. ສວຍເດ້ ລູກຍັງບໍ່ຕື່ນຢູ່ເດ້. ມີນາເອີຍ ມີນາ ໄປໂຮງຮຽນໄດ້ແລ້ວລູກ ສວຍແລ້ວໄດ໋. ຄໍເຮັດຫຍັງພໍ່? ເອີ ສວຍແລ້ວລູກ ໄປໂຮງຮຽນ. ເອົາ ລູກກໍໃສ່ເຄື່ອງກຳລັງໄປໂຮງຮຽນ ອຸ້ຍ ສົນໃຈຫຍັງ? ມີນາ ໃຫ້ພໍ່ໄປສົ່ງບໍ່ລູກ? ອຸ້ຍ ຊິສົນໃຈຫຍັງເກາະ ຊິໄປໂຮງຮຽນແລ້ວ ໃຫຍ່ລະ ໄປເອງກໍໄດ້ ບໍ່ຕ້ອງມາຫ່ວງ. ຄ່ອຍໆໄປເດີລູກເດີ. ພໍ່. ເປັນຈັ່ງໃດລູກ? ພໍ່ ລູກມີເລື່ອງຊິປຶກສາກັບພໍ່. ຫືມ? ແປກໆ ສະບາຍຢູ່ບໍ່ນີ້? ສະບາຍ. ເປັນຫຍັງລະລູກ? ມີຫຍັງ? ມີຫຍັງຢາກເວົ້າຫຍັງ? ລູກກໍຮຽນຈົບແລ້ວ ລູກຢາກເຮັດວຽກ. ຫືມ ກໍເຮັດຕິລູກ. ລູກຢາກໄປເຮັດຢູ່ໃສລະ? ແຕ່ວ່າລູກຢາກໄປເຮັດວຽກຢູ່ຕ່າງແຂວງ. ຕ່າງແຂວງ? ໂດຍ. ອ້າວ ເປັນຫຍັງລູກບໍ່ຢູ່ໃນເມືອງນີ້ ແລ້ວເຂົາມີຫຼາຍບ່ອນທີ່ເຮັດວຽກໄດ້ສະບາຍໆ. ລູກເບື່ອກັບຊີວິດໃນເມືອງແລ້ວ. ມີນາ ລູກເຂົ້າໃຈບໍ່? ລູກຍັງ ແຕ່ວ່າ ຍັງນ້ອຍ. ພໍ່ ລູກເປັນຜູ້ໃຫຍ່ແລ້ວ ລູກຢາກໄປເຮັດວຽກ. ຢູ່ໃນເມືອງນີ້ບໍ່ໄດ້ ລູກຕ້ອງໄປແມ່ນບໍ່? ລູກຢາກໄປເຮັດຢູ່ແຖວນອກ ຢາກໄປໃຊ້ຊີວິດຢູ່ຫຼາຍບ່ອນ ເພາະວ່າຢູ່ບ້ານກໍມາຮອດກໍເຫັນແຕ່ພໍ່ເຮັດວຽກ ບໍ່ເຫັນຊິມີອີ່ຫຍັງທີ່ວ່າ ພໍ່ຊິໃຫ້ລູກໄປບໍ່? ຊິເຮັດແບບໃດ? ພໍ່ບໍ່ຢາກໃຫ້ລູກໄປປານໃດ. ແຕ່ວ່າລູກຢາກໄປ. ລູກໜ້າຊິຢູ່ໃກ້ໆພໍ່ ແລ້ວກໍເຮັດວຽກຢູ່ໃນເມືອງ. ບໍ່ ພໍ່ ແຕ່ວ່າລູກມີໝູ່ຄົນໜຶ່ງຊິໄປນຳກັນ. ພໍ່ເປັນຫ່ວງຫຼາຍຢ່າງ. ບໍ່ເປັນຫຍັງ ລູກຍັງມີໝູ່ຄົນໜຶ່ງເດ້ ແລ້ວກໍຄອບຄົວຂອງແມ່ຕູ້ອີກເດ້. ມີນາ ແມ່ຕູ້ເພິ່ນເຖົ້າແລ້ວເດ້ລູກ ເພິ່ນ ບໍ່ ລູກຢາກໄປນະ ພໍ່ເຂົ້າໃຈລູກແດ່. ຕ້ອງໄປກັບໝູ່ຫວາ? ແມ່ນ ຈັ່ງໃດລູກກໍຊິໄປເຮັດວຽກຢູ່ພຸ້ນ. ໂອເຄ ດຽວພໍ່ຊິຕິດຕໍ່ກັບແມ່ຕູ້ເດີ. ໂດຍ ຂອບໃຈພໍ່ທີ່ຕາມໃຈລູກ. ມີນາ ເຂົາຄິດວ່າເພິ່ນຄວນຢູ່ກັບພໍ່ເພິ່ນດີກວ່າບໍ່? ເພາະວ່າການທີ່ເພິ່ນຢູ່ກັບພໍ່ເພິ່ນນະ ກໍດີກວ່າການທີ່ເພິ່ນຢູ່ບ່ອນອື່ນໃດ໋. ໂອ້ຍ ບໍ່ເປັນຫຍັງດອກ ເຂົາໄປຂໍອະນຸຍາດພໍ່ແລ້ວ ພໍ່ອະນຸຍາດໃຫ້ໄປກໍສາມາດ ເຮົາສາມາດຢູ່ຄົນດຽວໄດ້. ແລະອີກຢ່າງນະ ພໍ່ເພິ່ນນະອາຍຸຫຼາຍແລ້ວໃດ໋. ອຸ້ຍ ພໍ່ເຂົາເປັນຄົນເກັ່ງ. ແລ້ວເພິ່ນເຄີຍຖາມພໍ່ເພິ່ນບໍ່ວ່າລາວຢູ່ຄົນດຽວໄດ້ບໍ່ ຖ້າບໍ່ມີເພິ່ນ? ແລ້ວພໍ່ເພິ່ນນະ ກໍຮັກເພິ່ນທີ່ສຸດໃດ໋ ມີນາ. ໂອ້ຍ ບໍ່ເປັນຫຍັງດອກ ເຂົາຮູ້ດີ ເຂົາຢູ່ນຳພໍ່ເຂົາແຕ່ນ້ອຍມາ. ເອີ ຄັນເພິ່ນວ່າເພິ່ນຊິໄປ ເຂົາກໍຊິພາໄປ ແຕ່ວ່າເຂົາຄິດວ່າເພິ່ນຄວນຢູ່ຊ່ວຍວຽກພໍ່ເພິ່ນດີກວ່າ. ບໍ່ເປັນຫຍັງ ຈັ່ງໃດເຂົາກໍຊິໄປ. ໂອເຄ ຖ້າເພິ່ນຊິໄປກໍໄປ ເຂົາຊິພາເພິ່ນໄປ. ໄປ ໄປ. ອໍ.